ພີ່ນ້ອງ ໃນຂະນະນີ້ກຳລັງຈະມຸ່ງໜ້າຂຶ້ນສູ່ຈອມພູ ໝາຍຄວາມວ່າຈະຂຶ້ນໄປຫາພະທາດພູສີ ເຊິ່ງເປັນມິ່ງຂວັນຂອງຊາວລາວ ນອກຈາກຈະເປັນມິ່ງຂວັນຂອງຊາວຫຼວງພະບາງເນາະ. ອັນເລີຍຈະເລີ່ມຂຶ້ນຕັ້ງແຕ່ຂັ້ນໄດຂັ້ນນີ້ ຈາກພື້ນດິນຂຶ້ນໄປເລີຍ. ນາງເອກປະຈຳ ໄປດ້ວຍກັນ ໄປດ້ວຍກັນ ໄປດ້ວຍກັນ. ກົງກັນຂ້າມລ້ຽວລົງໄປກໍຄືພະພຸດທະສິມມາ ຕໍ່ໄປກໍຄືຫຼັງພະລາຊະວັງເນາະ ເຊິ່ງຕົ້ນໄມ້ບັງຢູ່ ຕົ້ນຕານບັງຢູ່ນັ້ນເນາະ. ອັນນີ້ກໍຈະມຸ່ງໜ້າຂຶ້ນໄປສູ່ພະທາດພູສີ ເຊິ່ງຢູ່ຈອມພູແຫ່ງນີ້ແຫຼະ. ຈະມີຂັ້ນໄດ ໃຜຮູ້ຈັກບໍ່ວ່າມີຂັ້ນໄດຈັກຂັ້ນ? 328 ຂັ້ນ ພີ່ນ້ອງຮູ້ແລ້ວ ເຢ ຂອບໃຈຫຼາຍເດີ ນ້ອງນຸ່ງໃຫ້ຂໍ້ມູນເຈົ້າ. 328 ຂັ້ນໄດພີ່ນ້ອງເນາະ. ອັນນີ້ເປັນແພລດຟອມ ແພລດຟອມ ຫຼືວ່າເປັນພະລານເນາະ ພະລານຊັ້ນທຳອິດ. ເດີນກັນຂຶ້ນໄປຕໍ່. ຢູ່ແມ່ນບໍ່ ລຸງຢູ່ຫັ້ນແມ່ນບໍ່? ເມື່ອກີ້ໄດ້ຍິນສຽງເພິ່ນຕີກອງແລງແລ້ວເນາະ. ເທົ່າໃດເກາະ 328 ຂັ້ນ 378 ເພິ່ນວ່າ 328 ເພິ່ນໃຫ້ຂໍ້ມູນຢູ່ລຸ່ມຫັ້ນ ນີ້ ຫວາ 78 ຫວາ. ອໍ ຖິ້ມໄດ້ຕິອັນນີ້ ໄປຕໍ່ ຮະ ແມ່ນບໍ່ ປະປຶ ກໍຖິ້ມ ກໍຖິ້ມທຳໄມ ຢ່າຖິ້ມແຖວນີ້ ກໍຖິ້ມແລ້ວ ມັນວ່າຖິ້ມກໍໄດ້ ເອົາເຂົາ ຂັ້ນທີເທົ່າໃດລະມານີ້? ໂອ້ ບໍ່ນັບຫຼາຍເດີ ສູ້ຕາຍ ຄັ້ງໜຶ່ງໃນຊີວິດ ຄັ້ງດຽວເທົ່ານັ້ນ ແລ້ວກໍຄັ້ງສຸດທ້າຍອີກ. ມື້ນີ້ບຸກໂຈມຕີສອງຄັ້ງ ຄັ້ງໜຶ່ງຂຶ້ນຜາຊົມນາງ ວັນນີ້ຂຶ້ນຜາຊົມທ້າວ ບັດນີ້ ຜາຊົມນາງຢູ່ທີ່ເມືອງງອຍ ມື້ນີ້ຂຶ້ນວັດບັດນີ້ ແມ່ ອັນນີ້ພະລານນີ້ ພະລານທີສອງແມ່ນບໍ່ນີ້? ເປັນຮອດທ່ານນີ້ພັກກ່ອນ. ເຂົາບໍ່ພັກກໍໄດ້ຊື້ບັດເດ້ 2,000 ກີບ. ລາວ ລາວສຸດ ລາວວຽງຈັນກັບລາວຫົວພັນ. ໃສລະ ປ້າຢູ່ໃສລະ? ພະລານທີສອງແມ່ນບໍ່ນີ້ຮັກ? ໄປເລີຍນາງ ພະລານທີສອງແມ່ນບໍ່ນີ້? This is the second platform or the stairway up on to the top. ໂອເຄ ຈະຂໍແນະນຳເນາະ ຊັ້ນທີສອງສາກ່ອນວ່າມີຫຍັງແດ່ຢູ່ຊັ້ນນີ້. ຊັ້ນພັກຜ່ອນກໍວ່າແມ່ນ ຊັ້ນຫາຍໃຈ. ເດີນຂຶ້ນມາເຖິງຂັ້ນນີ້ແລ້ວກໍຕ້ອງໄດ້ຢຸດຫາຍໃຈເນາະ. ອັນນີ້ແມ່ນໜ້າພະລານຂັ້ນທີສອງ second platform. ໂອເຄ ຈະນຳພາໄປເບິ່ງສາຍນ້ຳຄານ ແມ່ນບໍ່? ສາຍນ້ຳຄານນີ້ເນາະ. ໃຫ້ເບິ່ງສາຍນ້ຳຄານ ແລະ ຕົວເມືອງຫຼວງພະບາງ. ແນມປ້າເດີ. ຍັງນ້ອຍເດ້ລະ. ໂອ້ ຖ້າເຂົາກ່ອນຊະນະ. ຫວາ ບໍ່ໄຫວ. ໂອ້ ບໍ່ໄຫວແລ້ວ ບໍ່ຂຶ້ນ. ອັນນີ້ແມ່ນຖານທີສອງຂອງໜ່ວຍພູ ທີ່ຈະຂຶ້ນໄປຫາຈອມພູສີ. ຢາກໃຫ້ເຫັນຕົວເມືອງຢູ່ຂ້າງລ່າງເນາະ ຢູ່ຂ້າງລຸ່ມ ຕົວເມືອງ ແລະ ແມ່ນ້ຳຄານທີ່ກຳລັງໄຫຼກາດກ້ຽວ. ເວລານີ້ ໃນໄລຍະນີ້ເປັນໄລຍະທີ່ນ້ຳຂຶ້ນສູງ. ເຮົາເບິ່ງໃກ້ໆ ແລ້ວຈະເຫັນໜ້າແມ່ນ້ຳຄານສວດຈຸນທູນແລ້ວກໍແລ້ວກັນເນາະ. ຢູ່ຂ້າງຫຼັງ ຫຼຽວລົງໄປຫາພະລາຊະວັງ. ຮະ ນ້ຳຂອງຫວາ? ໂອ້ ຂໍປະທານອະໄພ ຂໍໂທດ. ອັນນັ້ນແມ່ນນ້ຳຂອງ ແມ່ນ້ຳຂອງ ບໍ່ແມ່ນແມ່ນ້ຳຄານເນາະ. ແມ່ນ້ຳຄານກາຍລົງມາແຕ່ດົນເຕີບແລ້ວ. ໂອເຄ correction ແມ່ນ້ຳຂອງເດີ. ອັນນ່າ ພະລາຊະວັງ ສ່ວນພະລາຊະວັງນີ້ບັງຢູ່ໃນພຸ່ມຕົ້ນໄມ້ແຖວນັ້ນ. ໂທຖາມມາດູ ປ້າປຶເພິ່ນຊິບໍ່ຂຶ້ນບໍ? ເດ້ ປ້າປຶມາຫັ້ນແລ້ວນະ. ເອົາຫວາ? ໂອ້ ໄປຊັ້ນນະ. ເອົ້າ ບາດນີ້ຫຼັງຈາກແພລດຟອມ ຫຼືວ່າຫຼັງຈາກຖານທີສອງ ພວກເຮົາຈະເດີນຕໍ່ຂຶ້ນໄປຈົນເຖິງພະທາດພູສີ. ໃກ້ແລ້ວ ໃກ້ແລ້ວ ເຫັນບໍ່? ຫຼຽວຂຶ້ນເມືອໃກ້ເຫັນສົນຄົນວັບແວບວັບແວບ. ພຸ້ນລະ ເຂົາເຈົ້າຍັງບໍ່ເຖິງເທື່ອ. ນີ້ຫຼຽວລົງໄປຈາກຊັ້ນທີສອງ ຫຼືວ່າຖານທີສອງຂອງໜ້າຜາ ໜ້າພູໜ່ວຍນີ້ເນາະ ກ່ອນຈະຂຶ້ນໄປເຖິງຈອມບ່ອນພະທາດພູສີຢູ່ພຸ້ນ ກະຍັງອີກປະມານ ຜູ້ຂ້າຢາກວ່າຈັກເຄິ່ງໜຶ່ງພຸ້ນລະ ເຄິ່ງທາງພຸ້ນລະ. ອັນນີ້ຫຼຽວລົງແຕ່ຖານທີສອງ ໄປຮອດຖານທີໜຶ່ງພຸ້ນ ເຫັນຄົນໜຶ່ງຍ່າງຢູ່ໄກໆພຸ້ນ ຢູ່ບ່ອນຄັນຮົ່ມສີຟ້າພຸ້ນ. ອັນນັ້ນແມ່ນຖານທີໜຶ່ງເນາະ. ຫຼັງຈາກຖານທີໜຶ່ງຕໍ່ລົງໄປພຸ້ນ ກະຍັງເປັນຂັ້ນໄດຊັ້ນໜຶ່ງ ທີ່ຈະລົງໄປເຖິງພື້ນດິນ ເຖິງທາງລົດເນາະ. ເອົາ ຈັ່ງໃດກໍຕາມ ພວກເຮົາກໍຈະພະຍາຍາມບືນຕໍ່ທັງໝົດ. ຢ້ຳຄວາມອີກເທື່ອໜຶ່ງ ຂັ້ນໄດທີ່ມີຢູ່ແຕ່ຕົ້ນໄປຈົນຮອດຈອມ ຈະມີຢູ່ 378 ຂັ້ນ ເກືອບ 400 ຂັ້ນ. ເອົາ ຈັ່ງໃດກໍຊິສູ້ຕໍ່. ເອົາ ເຈີກັນຢູ່ເທິງພຸ້ນເດີ. ພົບກັນຢູ່ເທິງຈອມຍອດພຸ້ນລະ ບ່ອນພະທາດພູສີ ໃນທີ່ສຸດ ສະຖາປະນາຢູ່ພຸ້ນລະ. ໃນທີ່ສຸດກໍຕ້ອງຂຶ້ນມາຈົນເຖິງໃຫ້ໄດ້. ອັນນີ້ແມ່ນຊັ້ນທີສາມ third platform of the mountain. We are right now on the top of the mountain where the statue is sitting at. ນີ້ຄືພະທາດພູສີ ຍັງຈະຂຶ້ນຂັ້ນໄດຕໍ່ໄປອີກຢູ່ໜ້ອຍໜຶ່ງເນາະ. ນີ້ຄືພະທາດພູສີ ພະທາດສັກສິດ ມິ່ງຂວັນ ມິ່ງບ້ານ ມິ່ງເມືອງ ມິ່ງຂອງປະເທດຊາດຂອງລາວເຮົາ ຊຶ່ງຖືໄດ້ວ່າໂບຮານສະຖານເຫຼົ່ານີ້ ຫຼືວ່າຈຸດນີ້ ເວລານີ້ເວົ້າສະເພາະແຕ່ຈຸດນີ້ເນາະ ກະຂຶ້ນເປັນມໍລະດົກອັນດັບຊາດຂອງລາວເຮົາ ແລະກະເປັນມໍລະດົກໂລກ ຊຶ່ງໃນໂລກປະເທດອື່ນໃດບໍ່ມີ. ເພາະສະນັ້ນຈຶ່ງຖືວ່າເປັນສະຖານບູຮານອັນສຳຄັນ ແລະ ສັກສິດຢ່າງຍິ່ງໃຫຍ່ສຳລັບປວງຊົນຊາວລາວ. ອັນນີ້ຫຼຽວລົງໄປຈາກຈອມພູພະທາດພູສີ ເຮົາຈະເຫັນແມ່ນ້ຳຂອງກຳລັງໄຫຼກ່ຽວກາດຢູ່ ບຸນບິນ ບຸນບິນຢູ່. ນ້ຳຂອງກໍມີຄວາມຫຼາກຫຼາຍ. ໄລຍະນີ້ແມ່ນໄລຍະຍາມນ້ຳຂຶ້ນ ລະດູນ້ຳຂຶ້ນເນາະ. ເພາະສະນັ້ນຈຶ່ງ ຮ່ອງນ້ຳຂອງຈຶ່ງເຕັມໄປດ້ວຍນ້ຳເກືອບຈຸຝັ່ງແລ້ວ. ເອົາ ຈັ່ງໃດກໍຕາມ ພວກເຮົາຈະນຳພາຂຶ້ນຕໍ່ໄປຫາຊັ້ນເທິງຊັ້ນສຸດອີ່ຫຼີພຸ້ນແຫຼະ ບ່ອນທີ່ພື້ນແທ່ນຂອງພະທາດພູສີສະຖິດ ປະດິດສະຖານ ຫຼືວ່າສະຖິດຢູ່ເນາະ. ອີກເທື່ອໜຶ່ງຂໍຢ້ຳຄືນ ຂັ້ນໄດທີ່ຂຶ້ນມານີ້ ຮວມທັງໝົດມີ 378 ຂັ້ນ. ເອົ້າ ເກືອບບໍ່ລອດຂະນ້ອຍ. ມື້ນີ້ນີ້ເກືອບບໍ່ລອດ ເພາະວ່າປີນພູສອງໜ່ວຍມາແລ້ວ. ຕອນເຊົ້າໄປປີນພູຜາສົມນາງ ຜາສົມນາງຢູ່ທີ່ເມືອງງອຍເນາະ. ກໍມາພັກຜ່ອນໜ້ອຍໜຶ່ງ ກິນເຂົ້າສວຍ ແລ້ວກໍພາກັນ ອອກມາຈາກເມືອງງອຍມາຕໍ່ ແລ້ວກໍມາທີ່ຕົວເມືອງຫຼວງພະບາງ. ເພາະສະນັ້ນຈຶ່ງມາເຖິງພະທາດພູສີ ຫຼັງຈາກເຂົ້າພະລາຊະວັງອອກມາແລ້ວເນາະ. ອັນນີ້ແມ່ນຕົວເມືອງຫຼວງພະບາງເນາະ. ພະທາດພູສີເນາະ. ນີ້ ຕົວເມືອງຫຼວງພະບາງຢູ່ອ້ອມຂ້າງ ຢູ່ອ້ອມຮອບພະທາດພູສີ. ຝັ່ງນັ້ນລະແມ່ນແມ່ນ້ຳຂອງ ຂ້າມຟາກຝັ່ງແມ່ນ້ຳຂອງມາພີ້ ກໍຈະເປັນຕົວເມືອງ. ຈັກບ່ອນໃດເປັນບ່ອນໃດ ຜູ້ທີ່ເຄີຍຢູ່ຂົງເຂດບໍລິເວນນີ້ອາດຈະບອກຖືກວ່າ ອາຄານຫຼັງໃດເປັນຫຼັງໃດເນາະ. ບ້ານໃຜເຮືອນໃຜກໍຊິຢູ່ໃນນີ້ລະ ທີ່ຈຳໄວ້ກໍໝາຍເອົາເດີ. ຢູ່ຈອມພູສີ ຂ້າພະເຈົ້າຈະດຳເນີນສືບຕໍ່ການຢ້ຽມຊົມພະທາດພູສີ. ຕາມນິທານ ຫຼືວ່າປະຫວັດສາດທີ່ເພິ່ນກ່າວໄວ້ ຫຼືວ່າທີ່ເພິ່ນຂຽນປ້າຍຕິດໄວ້ກ່ຽວແກ່ກັບປະຫວັດສາດ ກໍບອກຢູ່ຢ່າງຊັດເຈນວ່າ ເນາະ ໃຫ້ເບິ່ງຮອບໆຂ້າງໄປເລີຍ. ອີກເທື່ອໜຶ່ງ ຊ້າຍຂຶ້ນໄປຢູ່ທີ່ຕົວເມືອງຂອງເມືອງຫຼວງພະບາງ. ອັນນີ້ແມ່ນນ້ຳຄານບໍ່ເຖົ້າ? ນ້ຳຄານບໍ່ລະ? ຮູ້ບໍ່ ນ້ຳຄານບໍ່? ນ້ຳຫຍັງ? ນ້ຳຄານ ສາຍແມ່ນ້ຳຄານ ເຊິ່ງໄຫຼມາຈາກທາງເໜືອພຸ້ນ. ບໍ່ ໄຫຼຕົກລົງໄປພີ້ ນ້ຳຂອງຢູ່ພີ້ ນ້ຳຂອງຢູ່ພີ້ ໄຫຼຢຽດລົງໄປ ໄຫຼຢຽດລົງໄປຜ່ານແຖວນີ້ ແລ້ວກະປາກນ້ຳຄານຈະຢູ່ແຈນັ້ນທາງນັ້ນ. ຫຼັງຈາກນັ້ນກໍຈະເປັນນ້ຳຂອງເນາະ ນ້ຳຄານໄຫຼໄປຜ່ານນ້ຳຂອງ.